ຄັ້ງເດີເພື່ອນທຸກຄົນເດີ. ມື້ວານມາເລາະຍິງນົກ ໄປເຫັນອັນນັ້ນ ໝາກໄມ້ກົກໜຶ່ງນ້ອຍໆ ພໍດີໂຕນົກຄວກພໍດີກິນ. ແລ້ວມື້ນີ້ວ່າຊິກັບໄປຍິງນົກແດ່ ຊິໄປເລາະຍິງນົກກັບອັນນ່າ ໄປໃຫ້ໄກກວ່າມື້ວານນີ້ ໄປເບິ່ງໝາກໄມ້ເດີ ວ່າຊິມີໂຕກະລອກກິນບໍ່. ເບິ່ງວ່າຟ້າຝົນຊິເປັນໃຈໃຫ້ເຮົາບໍ່. ຄັນວ່າເປັນໃຈໃຫ້ເຮົານີ້ ບາງເທື່ອກໍຊິໄດ້ໂຕກະລອກຍິງກໍມີ ເພາະວ່າແຖວນີ້ ຄັນວ່າມີໝາກນີ້ກໍພໍໄດ້ຍິງກະລອກຢູ່ເດີ. ຕິດຕາມໄປນຳກັນເດີ. ຕິດຕາມຕໍ່ເດີ ຊິມີນົກມາກິນໝາກຕື່ມບໍ່. ໂຕນີ້ບໍ່ແມ່ນກິນໝາກເດີ ພໍດີມັນມາຖືກທາງຊື່ໆ. ໝາກໂຕນີ້ ນົກໂຕນີ້ບໍ່ກິນ. ຢູ່ເທິງກົກໄມ້ນີ້ເລີຍ ບໍ່ຕົກເລີຍ. ໃສ່ໄມ້ຟາງເທິງກົກໄມ້ຂຶ້ນ ລັກມາຕັ້ງໄວ້ຢູ່ນີ້ ຫຼົງຕາແລ້ວ. ຕິດໄດ້. ຍັງຕົວໜຶ່ງຍັງບໍ່ໄດ້ເກັບເລີຍ ເກັບກ່ອນແລ້ວຈຶ່ງໄປອັນນ່າ ຕໍ່ວ່າຊິເປັນແນວໃດ. ໂອ້ ຕົວນີ້ຕົກແຕ່ຜູ້ດຽວນີ້ ຄືວ່າໝົດເຕັມແລ້ວ. ໂອ້ຍ ບໍ່ໄດ້ເກັບຊື່ໆ. ໝົດຫຼາຍໂພດ. ໂຕຍິງທຳອິດເດີ ໂຕນີ້ນະ ບໍ່ໄດ້ເກັບເລີຍ ໝົດຄືນຈົນເຕັມເລີຍ. ສາມຕົວ ນົກຂວດສອງໂຕກັບໂຕນົກນີ້ ນົກອັນໃດວະ ບໍ່ຮູ້ຊື່ຄວາມລາວ. ນີ້ນະ ນີ້ລູກ ຕາຈິມນີ້ມັນອອກຂານ. ໄອ້ຢາ ໂອ້ ຖືກປີກມັນ ຈັບເກືອບບໍ່ໄດ້ຊ້ຳ. ຕົກສາມຕົວ ຕົວນີ້ຍັງບໍ່ຕາຍ. ຊິໄດ້ເມືອກ່ອນເດີເພື່ອນທຸກຄົນເດີ ຄ່ຳແລ້ວ. ໂອ້ຍ ຄືນນີ້ເສຍດາຍ ຕອກອັນນ່າ ນົກເປົ້າສອງໂຕເດີ ມາຍິງບໍ່ຖືກ. ໂຕໜຶ່ງຍິງສອງບາດບໍ່ຖືກ ໂຕທີສອງນີ້ຍິງບາດໜຶ່ງຕົກ ແຕ່ວ່າບໍ່ຕາຍເລີຍ ຍັງໄປໄລ່ບໍ່ໄດ້ຊັ້ນ. ເມືອກ່ອນເດີ ມື້ໜ້າຊິໄປຍິງນົກແນວໃດລະຊິຖ່າຍໃຫ້ເຮົາເບິ່ງໃໝ່ເດີ. ມື້ໜ້າຊິໄປຍິງກະລອກ ຍິງນົກແນວໃດລະຈັ່ງຖ່າຍໃຫ້ເຮົາເບິ່ງຕໍ່ເດີ. ຂອບໃຈເພື່ອນໆທຸກຄົນເດີທີ່ຕິດຕາມເດີ. ພໍດີໄດ້ອີກສາມໂຕ ນົກຄວກຕື່ມໃສ່. ຄ່ຳແລ້ວນົກບໍ່ມາກິນໝາກແລ້ວ ຊິໄດ້ເມືອກ່ອນ. ມື້ໜ້າເປັນແນວໃດລະຈັ່ງກັບມາຖ່າຍໃໝ່ໃຫ້ເພື່ອນໆທຸກຄົນໄດ້ເບິ່ງເດີ. ບໍ່ຈອນຕໍ່ຈະພຸ້ງຢູ່ນະ ຊິນຊິໂຕນະ ວິດາຈົງຕູ້ເຮົາເຈ ເດຕອກຄຳບໍ່ເຈເດີ. ຈົງຕູ້ເຈນອງຊິມັນນອດຊີເດີ ເຮົາເຈຕອກຄຳບໍ່ເຈເດີ. ບໍ່ເຊື່ອມັນຕອກຄຳໂຕໄທໂຕເພຊາຍໂຕນະ ບໍ່ຈອນຕໍ່ ຊິນຊິໂຕນະ ເຈີກັນໃໝ່ເດີ. ຄ່ຳເດີ ເມືອກ່ອນເດີ.